ລູກເຈັບຄໍ, ຄໍແດງ, ຄໍມີຕຸ່ມ, ຮ້ອນໃນ, ແນະນຳແມ່ໃຫ້ກິນກະແລັມ, ຊື້ກະແລັມມາໃຫ້ລູກກິນໂລດ ແລ້ວກໍໃຫ້ລູກກິນນ້ຳເຢັນ. ຄັນລູກຮ້ອນໃນ ປາກເປື່ອຍ ປາກເປັນຕຸ່ມ ໃຫ້ກິນເຂົ້າກຸຍແທນນ້ຳໄດ້. ເຂົ້າກຸຍເປັນນ້ຳໃສໆ ຄືນ້ຳລ້ານະ ທີ່ວ່າມີຮູບເດັກນ້ອຍນັ່ງອ່າງຢູ່ໜ້າຕຸກຫັ້ນນະ ໃຫ້ກິນເລີຍ. ແລ້ວກໍກິນຂອງເຢັນ ກິນນ້ຳເຢັນ ກິນກະແລັມ ກິນຫຍັງຊີ້ ຈິບກິນດຸໆ. ຄັນກິນນ້ຳກໍຕ້ອງກິນນ້ຳດຸໆ. ຄັນລູກໃຫຍ່ແລ້ວໃຫ້ຈິບກິນນ້ຳດຸໆ ແລ້ວກໍກິນກະແລັມ ແລ້ວມັນກໍຈະຊ່ວຍ ໂດຍສະເພາະພວກກະແລັມຊັອກໂກແລັດເດີ ມັນຈະຊ່ວຍເຮັດໃຫ້ລູກນະຊຸ່ມຄໍ. ຊັອກໂກແລັດມັນຈະໄປຊ່ວຍຫຼຸດບວມອີກ ຫຼຸດບວມ ຫຼຸດການອັກເສບອີກ ແລ້ວເຮັດໃຫ້ລູກນະເຢັນຄໍຂຶ້ນ ກິນອາຫານກິນຫຍັງໄດ້ງ່າຍຂຶ້ນ ກືນນ້ຳໄດ້ງ່າຍຂຶ້ນ. ສ່ວນໃຫຍ່ນະ ຕ່າງປະເທດ ແມ້ແຕ່ໝໍໄທເຂົາກໍບໍ່ໄດ້ແນະນຳດອກວ່າໃຫ້ກິນຮ້ອນ ໃຫ້ກິນອຸ່ນ. ມີແຕ່ບ້ານເຮົານີ້ແຫຼະ ເຈັບຄໍຫວາ ກິນນ້ຳອຸ່ນຫຼາຍໆ. ມັນກໍບາງຄັ້ງ ຄັນສົມມຸດວ່າເຈົ້າເຈັບຄໍແບບມີຂີ້ກະເທີ ໄອແຕກຄວະໆ ອັນນັ້ນກິນນ້ຳອຸ່ນໄດ້. ແຕ່ອັນນີ້ເຈັບຄໍເປັນຕຸ່ມຢູ່ຄໍເຕັມຄໍນີ້ ຊິມາໃຫ້ກິນນ້ຳອຸ່ນ ກໍຄິດລອງເບິ່ງດູວ່າແຂນເຮົານີ້ນະ ເປັນຕຸ່ມເປັນແຜນີ້ນະ ຖືກນ້ຳອຸ່ນສາດເຂົ້າໄປນີ້ນະ ມັນຊິຮູ້ສຶກຈັ່ງໃດ? ມັນຊິແສບ ມັນຊິແດງຂຶ້ນ. ຄໍລູກກໍເຊັ່ນກັນ ມັນມີຕຸ່ມຢູ່ປານນັ້ນ ເຈົ້າຊິມາໃຫ້ກິນນ້ຳອຸ່ນ ກິນນ້ຳຮ້ອນໃສ່ ມັນກໍແຮງບວມ ແຮງແສບ ແຮງນານເຊົາ. ເຈົ້າຊິຈັດຢາອັນຕ້ານເຊື້ອມາເປັນກ່ອງ ມັນກໍນານເຊົາຢູ່ດີ. ແລ້ວເວລາລູກຄໍແດງ ໄຂ້ເປັນຕຸ່ມອີ່ຫຍັງຈັ່ງຊີ້ນະ ແລ້ວເຈົ້າຍັດແຕ່ຢາຕ້ານເຊື້ອໄປນະ ຮ່າງກາຍລູກເຈົ້າມັນບໍ່ຜະລິດຕ້ານເຊື້ອຂຶ້ນມາເອງເດ້ ມັນບໍ່ຜະລິດພູມຄຸ້ມກັນຂຶ້ນມາເອງ ແລ້ວສຸດທ້າຍມາເປັນຈັ່ງໃດ? ລູກປົວໄດ້ຄໍແດງດີໄດ້ຢູ່ປະມານທິດໜຶ່ງສອງທິດ ອ້າວ ກັບມາເປັນຄໍແດງອີກແລ້ວ ກັບມາເຈັບອີກແລ້ວ. ອັນນີ້ເວົ້າຈາກປະສົບການລູກແມ່ເປົ້າເລີຍ ຜູ້ກົກນີ້. ແລ້ວອີກຢ່າງໜຶ່ງທີ່ແມ່ເປົ້າສັງເກດຄື ເດັກຄົນໃດທີ່ວ່າກິນນົມຜົງ ກິນຫຼາຍໆຫັ້ນນະ ກິນນົມຜົງຕັ້ງແຕ່ແຮກເກີດຫັ້ນນະ ກັບເດັກນ້ອຍທີ່ກິນນົມແມ່ຫັ້ນນະ ເດັກນົມຜົງຈະມັກເຈັບຄໍແດງຫຼາຍກວ່າໝູ່. ເດັກນົມແມ່ ໂດຍສະເພາະແມ່ທີ່ວ່າປ້ຳນົມ ແລ້ວໃຫ້ລູກຝຶກລູກກິນເຢັນຫັ້ນນະ ກິນນົມສະຕັອກ ກິນນົມເຢັນຫັ້ນນະ ຈະບໍ່ຄ່ອຍເຈັບຄໍແດງ. ແມ່ເປົ້າບໍ່ໄດ້ວ່າເດັກນ້ອຍທຸກຄົນຕ້ອງເປັນຄືກັນນະ ອັນນີ້ຈາກປະສົບການທີ່ຕົວເອງເຫັນອ້ອມໆຂ້າງ ແລ້ວກໍລູກຕົວເອງທີ່ວ່າເຈີ ຄືລູກກົກນີ້ຄໍແດງຕັ້ງແຕ່ໄດ້ປີໜຶ່ງ ໄດ້ຂວບປີ ແລະເປັນທຸກເດືອນ ເຈັບຄໍແດງ ຄໍແດງນີ້ທຸກເດືອນ ຈົນ 5 ປີ 6 ປີຈຶ່ງວິດ ແລະປັດຈຸບັນນີ້ກໍຍັງເປັນຢູ່ບາງຄັ້ງ. ຄັນລາວບອກວ່າແມ່ເຈັບຄໍ ອືດນ້ຳລາຍບໍ່ໄດ້ນະ ແມ່ເປົ້າຊິໃຫ້ກິນນ້ຳເຢັນ ແລ້ວກະຈະໃຫ້ກິນກະແລັມ ຈະບໍ່ຄ່ອຍໄດ້ໃຫ້ກິນຢາດອກ ໃຫຍ່ແລ້ວ. ຄັນວ່າມີໄຂ້ຄີງຮຸ່ມໆ ກໍກິນແຕ່ຢາດີໄຂ້ເທົ່ານັ້ນແຫຼະ. ແລ້ວມາສັງເກດຜູ້ທີສອງກ່ອນ ຜູ້ທີສອງທີສາມເດີ ກ່ອນຊິກ້າເວົ້າວ່າ ອ້າວ ເປັນຫຍັງເດັກນົມແມ່ຄືບໍ່ຄ່ອຍເຈັບຄໍແດງ. ຜູ້ທີສອງທີສາມນີ້ແມ່ເປົ້າລ້ຽງດ້ວຍນົມແມ່ລ້ວນເລີຍ. ແລ້ວແມ່ເປົ້າຈະເປັນຄົນປ້ຳນົມສະຕັອກເນາະ ແລ້ວກໍຈະໃຫ້ລູກກິນນົມແມ່ເຢັນອີກ ຈະບໍ່ໄດ້ແບບວ່າເອົານົມໄປອຸ່ນໄປຫຍັງຫັ້ນນະ ຄືເອົາອອກມາປະໄວ້ອຸນຫະພູມທຳມະດາປະມານ 5 ຫາ 10 ນາທີ ມັນຄາຍຄວາມເຢັນຈັດໄປໄດ້ໜ້ອຍໜຶ່ງ ແລ້ວເຮົາກໍໃຫ້ລາວກິນໂລດ ຄັນລາວຕື່ນມາແລ້ວໃຫ້ລາວກິນໂລດ. ແລ້ວລູກສອງຄົນນີ້ນະ ບໍ່ຄ່ອຍເຈັບຄໍແດງ ຄັນໄຂ້ ຄັນວ່າປ່ວຍອີ່ຫຍັງກໍສ່ວນໃຫຍ່ກໍມີແຕ່ແບບວ່າເປັນຫວັດ ໄຂ້ນຳໄຂ້ຫວັດ ບໍ່ຄ່ອຍຄໍແດງ ນ້ອຍນັກທີ່ຈະຄໍແດງ. ອັນນີ້ຈາກປະສົບການໂຕເອງນະ. ດັ່ງນັ້ນ ຖ້າວ່າແມ່ໃດທີ່ວ່າລູກໃກ້ເປັນຄໍແດງຢູ່ ຫຼືວ່າລູກເປັນຄໍແດງຢູ່ ລູກເຈັບຄໍຢູ່ ມີຕຸ່ມມີຫຍັງຊີ້ນະ ໃຫ້ລາວລອງຊື້ກະແລັມໃຫ້ລາວກິນເບິ່ງເດີ. ຊື້ກະແລັມໃຫ້ລາວກິນ ແລ້ວກໍໃຫ້ລາວກິນພວກຂອງເຢັນ ກິນນ້ຳເຢັນ ຈິບກິນດຸໆ ມັນຈະຊ່ວຍເຮັດໃຫ້ລູກເຊົາໄວຂຶ້ນ. ແລະຢາຕ້ານເຊື້ອ ຄັນວ່າໄດ້ໄປຫາໝໍ ໝໍໃຫ້ກິນຢາຕ້ານເຊື້ອ ກໍກິນໃຫ້ມັນຄົບໂດສ 5 ຫາ 7 ມື້ ແລ້ວກໍຄ່ອຍຢຸດກິນ. ບໍ່ຢາກໃຫ້ກິນຫຼາຍຢາຕ້ານເຊື້ອ ຍ້ອນວ່າຫຍັງ? ຮ່າງກາຍລູກເຮົາມັນຊິບໍ່ສ້າງພູມຕ້ານທານຂຶ້ນມາເອງ. ຖ້າສົມມຸດເຊື້ອໂລກໃນພະຍາດໃນຮ່າງກາຍເຮົາ ເວລາມັນເຂົ້າເຊື້ອໂລກມາຫັ້ນນະ ຮ່າງກາຍມັນຈະໃຊ້ເວລາໃນການກຳຈັດອອກເອງ ໂດຍທີ່ບໍ່ຕ້ອງເພິ່ງຢາຕ້ານເຊື້ອ. ສັງເກດແມ້ຄົນຕ່າງປະເທດນະ ເຂົາຈະບໍ່ໄປຫາໝໍນີ້ ໝໍຈະບໍ່ຄ່ອຍໄດ້ຈັດຢາຕ້ານເຊື້ອໃຫ້ ບໍ່ຈັດຢາຊີວະນະໃຫ້ເດັດຂາດ ນອກຈາກສະວ່າເຈົ້າຕິດເຊື້ອຮຸນແຮງ ຫຼືເຈົ້າເປັນອີ່ຫຍັງແນວທີ່ວ່າມັນຕ້ອງໄດ້ຮັບຈິງໆ ເຂົາຈຶ່ງຈັດໃຫ້. ສ່ວນໃຫຍ່ເຂົາຈະໃຫ້ແຕ່ຢາດີໄຂ້ຫັ້ນແຫຼະມາເນາະ. ດັ່ງນັ້ນລອງເບິ່ງ ຜູ້ໃດທີ່ວ່າມີລູກເຈັບຄໍແດງ ຫຼືວ່າຜູ້ໃດໃຊ້ວິທີແບບແມ່ເປົ້າແລ້ວໄດ້ຜົນ ເປັນແບບຄືແມ່ເປົ້າ ມາເມ້ນບອກກັນ ມາລົມກັນເນາະ ເພື່ອວ່າເນັ້ນແ ກັບສະຖິຕິວ່າ ວິທີແບບນີ້ໃຊ້ໄດ້ຜົນຈິງ ເວລາລູກມີອາການແບບນີ້ ເຮົາກໍຈະໄດ້ມີຂໍ້ມູນ ແລ້ວກໍມີ ອີ່ຫຍັງເກາະ ພາກປະຕິບັດຕົວຈິງ ແນະນຳແມ່ໆໄດ້ຕື່ມອີກວ່າ ມັນເຫັນຜົນຈິງໆນະ ເປັນການຕອກຍ້ຳຜົນຮັບເນາະ ລອງເບິ່ງ.